ມີແຮ່ມີຊາຍບາດນີ້ ຊິເອົາມາຕັ້ງເສົາເຮືອນໂຕຂ້ອຍຊື້ມານັ້ນບໍ່ອັນນີ້? ຮະ? ເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳເດີພີ່ນ້ອງເອີຍ. ນີ້ ອັນນີ້ກະດິນບລັອກ ແລະກະດິນບລັອກ ແລະກະອັນ ທໍ່ນີ້ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກທໍ່ ຫົກທໍ່ໄດ໋ພີ່ນ້ອງ. ນີ້ເນາະ ບາດນີ້ເດ້ ຄິດວ່າວາງແຜນອະນາຄົດ ວາງແຜນໃຫ້ລູກຢູ່ບໍ່? ບັດລູກໃຫຍ່ຈັກໜ້ອຍນີ້ຊິເຮັດຈັ່ງໃດ? ຫຶ? ເອົາເຂົ້າໂຮງຮຽນກ່ອນ. ຢາກເອົາລູກເຂົ້າໂຮງຮຽນ? ໂດຍ. ແລ້ວໄປເຮັດວຽກ. ຢາກເຂົ້າໂຮງຮຽນຢູ່ບໍ່? ຮະ? ໂຕຢາກໄປຢູ່ບໍ່ໂຮງຮຽນ? ໄປເອົາ. ເຂົ້າໜ້ອຍໜຶ່ງ ນ້ອງບໍ່ຢາກເຂົ້າໄດ້ແຕ່ວ່ານະ. ຢາກເຂົ້າໜ້ອຍໜຶ່ງ. ຢາກເຂົ້າໜ້ອຍໜຶ່ງ ບໍ່ຢາກເຂົ້າເຫິງບໍ່? ຫາກຄັນວ່າລາວຕິດໝູ່ຕິດຫຍັງແລ້ວ ລາວຫາກຢາກອັນນັ້ນດອກ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະຢູ່ຕ່າງປະເທດພີ່ນ້ອງເອີຍເນາະ. ກະພົບພໍ້ກັນກັບຕູ້ສິດປັນສຸກເດີພີ່ນ້ອງເອີຍເນາະ. ພົບພໍ້ກັນໃນເຊົ້າວັນອາທິດທຸກຄົນເອີຍເນາະ. ໂອ້ຍ ພີ່ນ້ອງເອີຍ ເສຍເງິນມື້ເຊົ້ານີ້ ຊ່ວຍມື້ເຊົ້ານີ້ເນາະ. ລົດມື້ວານນີ້ແກ່ໜັກແດ່ ແລ້ວກະຄ່າຂົນດິນມານະ ບຸກລຸຍມາຫາຄຳຫຼ້າ ມັນໃຊ້ງານມັນຫຼາຍ. ຖືວ່າຊ່ວງລ່າງເພ ເຂົ້າຮ້ານມື້ເຊົ້ານີ້ກະໄດ້ເຂົ້າຮ້ານ ເບິດເງິນຫຼາຍເຕີບ ຫຼາຍເຕີບຢູ່ ເສຍເງິນມື້ເຊົ້ານີ້. ເຈັບຫົວເລີຍ. ຕອນນີ້ກະໄດ້ມາຮອດມາເຖິງຄຳຫຼ້າແຫຼະເນາະທຸກຄົນເນາະ ມາຮອດມາເຖິງຄຳຫຼ້າແຫຼະ. ຕອນນີ້ກະໄດ້ເດີນທາງມາຫາຄຳຫຼ້າຄືເກົ່າທຸກຄົນເອີຍເນາະ. ກະໃນຊ່ວງເວລາທີ່ຄືເວົ້າແຫຼະ ທີ່ຕູ້ສິດໄດ້ມີໂອກາດອອກມາຊ່ວຍເຫຼືອເນາະ ກະຢາກເປັນອີກກະບອກສຽງໜຶ່ງ ກະຢາກເປັນອີກຄົນຄົນໜຶ່ງເນາະ ທີ່ວ່າເຮັດໃຫ້ຄຳຫຼ້າໄດ້ຮັບການຊ່ວຍເຫຼືອເນາະ ບໍ່ຫຼາຍ ກະຢາກເຮັດໃຫ້ໄດ້ຊ່ອຍຫັ້ນນະພີ່ນ້ອງເອີຍເນາະ ໄດ້ຮັບການຊ່ວຍເຫຼືອ. ໃນສ່ວນຂອງຕູ້ສິດພີ່ນ້ອງ ຕອນນີ້ຕູ້ສິດໄດ້ຮັບໜ້າທີ່ຢູ່ ໜຶ່ງ ມອບເສົາເຮືອນເນາະ ສອງ ກະຄືສ່ຳແຈ້ງຂ່າວເລື່ອງລົດໄຖ ແຕ່ໃນເລື່ອງລົດໄຖນີ້ຕ້ອງຖ້າ ທຸກຄົນຕ້ອງລໍເວລາປະມານອີກ 1 ເດືອນເນາະ ປະມານອີກ 1 ເດືອນ ເພື່ອວ່າຢາກເບິ່ງຄຳຫຼ້າກ່ອນ ວ່າຄຳຫຼ້າເປັນຄົນຈັ່ງໃດ. ກະຫວັງວ່າເນາະ ຄຳຫຼ້າຊິບໍ່ເຮັດໃຫ້ຕູ້ສິດກັບຜູ້ໃຫຍ່ເນາະ ກັບແມ່ຮັກ ອົກຫັກ ຄືເຄສທີ່ຜ່ານມາທີ່ເຮົາໄດ້ຊ່ວຍເຫຼືອເນາະ. ຫວັງວ່າຄຳຫຼ້າຊິ ເວົ້າງ່າຍໆວ່າໃຫຍ່ແລ້ວກະບໍ່ຕ້ອງໃຫ້ເວົ້າຫຍັງຫຼາຍເດ້ເນາະທຸກຄົນເນາະ. ໂຕໃດດີເຮັດເອົາ ໂຕໃດບໍ່ດີກະເຮັດເອົາພີ່ນ້ອງເອີຍເນາະ ແລ້ວແຕ່ເລືອກເອົາຫັ້ນນະ. ແຕ່ກະຊິພະຍາຍາມບອກ ບາງທີຄຳຫຼ້າລາວກະເກີດມາໃນຄອບຄົວທີ່ຂາດເຂີນເນາະ ທີ່ຜ່ານມາກະບໍ່ຮູ້ລະວ່າລາວໄປເຈີອີ່ຫຍັງ ລາວໄປເຈີອີ່ຫຍັງມາ ຄວາມທຸກຄວາມຍາກ ຄວາມລຳບາກ ລາວໄປເຈີອີ່ຫຍັງມາແດ່ເນາະ ກະບໍ່ຮູ້ເດ້ພີ່ນ້ອງເອີຍເນາະ. ເພາະຊັ້ນແລ້ວກະໂຕໃດມັນບໍ່ຄັກບໍ່ແນ່ ກະຊິພະຍາຍາມຊິບອກເອົາພີ່ນ້ອງເອີຍເນາະ ບອກເອົາ ກະຊິບອກເອົາ ຊິບໍ່ຖືບໍ່ຊາແມ່ນຫຍັງກັນດອກເນາະ ຊິບອກຊິສອນເອົາຫັ້ນແຫຼະພີ່ນ້ອງເອີຍ. ແລ້ວກະຫວັງວ່າຄຳຫຼ້າເນາະ ຊິບໍ່ເຮັດໃຫ້ຕູ້ສິດຜິດຫວັງອີກເນາະ ຫວັງວ່າຄຳຫຼ້າຊິບໍ່ເຮັດໃຫ້ຜິດຫວັງ. ແປັບໜຶ່ງເດີພີ່ນ້ອງ ແປງກ້ອງກ່ອນ. ໂອເຄ ຫວັງວ່າຄຳຫຼ້າຊິບໍ່ເຮັດໃຫ້ຜິດຫວັງເນາະ ແລະກະເຮັດໃຫ້ຜູ້ໃຫຍ່ນີ້ມີຄວາມສຸກໃນການຊ່ວຍເຫຼືອເນາະ. ຄົນເຮົານະພີ່ນ້ອງ ມັນມີສອງຢ່າງ ຄືຕຸສິດເວົ້າໃນການຂີ້ຄ້ານ ໃນການທຸກຍາກຫັ້ນນະ. ໜຶ່ງ ທຸກຍາກແບບຂີ້ຄ້ານ ບໍ່ຢາກສູ້ຫຍັງ ແຕ່ຢາກໄດ້ຢາກມີ ຢາກໃຫ້ຜູ້ຫຼັກຜູ້ໃຫຍ່ຂໍ ຢາກໃຫ້ຢູທູບຊ່ວຍເນາະ ມັນກໍເປັນໄປບໍ່ໄດ້ ໃນເມື່ອໂຕຂອງທ່ານເອງ ໂຕຂອງເຈົ້າເອງ ເຈົ້າກໍຍັງບໍ່ໄດ້ຢາກດີ້ນລົນອີ່ຫຍັງ ແລະຜູ້ໃຫຍ່ຖ້າເມື່ອເພິ່ນຮູ້ແລ້ວ ໃຜຊິຢາກຊ່ອຍເນາະ ພີ່ນ້ອງເອີຍເນາະ. ແລະຕຸສິດເອງກໍຄືກັນເດ້ ຕຸສິດນີ້ເປັນສະພານບຸນ ຫຼືວ່າເປັນຢູທູບນີ້ກະອາຍເດ້ ຢາກອາຍ ຄັນຖ່າຍກໍໄດ້ພີ່ນ້ອງ ຢາກອາຍ ຢາກອາຍແທນເດ້ ຢາກອາຍແບບວ່າເຮົາຊິ ຄົນຂີ້ຄ້ານ ແລ້ວເຮົາຊິຕົວະວ່າດຸໝັ່ນ ຊິຖ່າຍໃຫ້ຜູ້ຫຼັກຜູ້ໃຫຍ່ອີ່ຕົນສົງສານນີ້ ໂອ້ ບໍ່ເອົາ ຂ້ອຍ ບໍ່ແມ່ນຂ້ອຍ ຂ້ອຍເຮັດບໍ່ໄດ້ພີ່ນ້ອງ. ເພາະວ່າຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຢູ່ຕ່າງປະເທດນີ້ ບໍ່ແມ່ນວ່າເພິ່ນຊິໄດ້ເງິນ ນັ່ງນອນຢູ່ແລ້ວໄດ້ເງິນ ຄືເວົ້າແຫຼະເນາະ ເພິ່ນກໍຫາຄືກັນພີ່ນ້ອງເນາະ. ເພາະສະນັ້ນແລ້ວກະເບິ່ງກັນໄປເດືອນໜຶ່ງ ຄຳຫຼ້າຊິໄດ້ລົດໄຖຫຼືບໍ່ໄດ້ ກໍເບິ່ງໄປເດືອນໜຶ່ງພີ່ນ້ອງເອີຍເນາະ. ກໍຂອບໃຈແມ່ ຂອບໃຈແມ່ທາງສະວິດເດີ ທາງສະວິດເຊີແລນ ຂອບໃຈອີ່ແມ່ຫຼາຍໆເນາະ ທີ່ວ່າໃຫ້ຕຸສິດເປັນສະພານບຸນໃຫ້ເສົາເກົ້າຕົ້ນ ແລ້ວກະລົດໄຖອີກໜຶ່ງຄັນ. ດຽວລໍຮອດເຖິງເວລາກ່ອນພີ່ນ້ອງເນາະ ຮອດເຖິງເວລາຈັ່ງມາລຸ້ນມາເບິ່ງກັນ. ຈັ່ງໃດກໍຂອບມົກຂອບໃຈ ຂໍໃຫ້ອີ່ແມ່ຢູ່ດີມີແຮງ ໄດ້ເງິນໄດ້ຄຳຫຼາຍໆເດີ ຫາເງິນຫາຄຳ ເຮັດທຸລະກິດການງານ ສຸຂະພາບແຂງແຮງເນາະ ສາທຸ. ໄປພີ່ນ້ອງ ດຽວຕຸສິດຊິພາທຸກຄົນໄປອັບເດດເບິ່ງວ່າ ຕອນນີ້ຄຳຫຼ້າ ຢູ່ເຮືອນຄຳຫຼ້ານີ້ໄດ້ຫຍັງແດ່ລະ ມີຫຍັງແດ່ລະເນາະ. ຄືວ່າເຫັນທາງທີມງານ ທາງບ່າວບອດວານນີ້ກະ ເພິ່ນກະໄດ້ເອົາອີ່ສັງອີ່ຢາເຂົ້າມານະ ໂອ້ຍ ກະທຶກຢູ່ເນາະ. ໄປ ດຽວເຂົ້າໄປເບິ່ງນຳກັນ ມີຫຍັງແດ່ພີ່ນ້ອງ ໄປ. ໂຕ ທຸກຄົນເອີຍ ເປີດຄລິບເປີດພາບມາກະ ຕຸສິດມາລີ້ເປີດຄລິບຢູ່ອັນກົກກ້ວຍ ຫຼັງກົກກ້ວຍພີ້ ຂ້າງເຮືອນໂຕນີ້. ທາງບ່າວວຽງກັບຄຳຫຼ້າກະຖືວ່າກຳລັງນັ່ງລົມກັນເນາະ ກຳລັງນັ່ງລົມກັນ. ໂຕ ຫຼັບແລ້ວບໍ່ບາດນີ້? ສຳບາຍດີເດີ ສຳບາຍດີ. ຂ້ອຍຊິຈົບຄລິບແລ້ວ ຕຸສິດ. ຂ້ອຍຊິໄປອັບເດດອັນນັ້ນເບິ່ງກ່ອນ ແລ້ວຈັ່ງຊິມາເວົ້າລົມກັບຄຳຫຼ້າເນາະ. ໂອ້ ໂອ້ຍ ເອົາ ສະບາຍດີບ່າວບອດ ເອົາໃໝ່ຕິ. ສະບາຍດີ. ເອົ້າ ຜູ້ໃດຂັບລົດໃຫ້ເຈົ້າ? ເຈົ້ານັ່ງກະບະບໍ່ນີ້? ໃຜຢູ່ໃນ? ນັ່ງກະບະເຊົາຮົ່ມນີ້ຊື່ໄດ໋. ຢ້ານວ່າມີຄົນຂັບມາໃຫ້. ໂອ້ ເປັນຈັ່ງໃດຄືເມືອປະກັນໄວແທ້ວານນີ້? ໃສ? ພ້າວໄປໃສ? ວານນີ້ໄປຫາສາວຈ້ອຍ ທາງບ້ານນາທາດ ຫຼືວ່າຫຼັກ 26 ເດ້. ວານນີ້ໄດ໋ ໄປກັບບ່າວວຽງນີ້ແລ້ວ ຊິຊວນເຈົ້າໄປຢູ່ໄດ໋ນີ້. ມື້ໜ້າເນາະ ຜູ້ສາວໄດ໋ ໂສດໄດ໋. ໂອ້ຍ ຢ່າລະຊະ ງາມໄດ໋. ຂ້ອຍບໍ່ຢາກຜິດລູກຜິດເມຍ. ໂອ້ຍ ຄົນດຳກ້ຽງ ບໍ່ແມ່ນວ່າໃຫ້ເຈົ້າໄປມັກລາວໄດ໋ ໃຫ້ໄປຊ່ອຍລາວ. ໂອ້ ຄັນແບບນັ້ນໄປຢູ່. ເຈົ້າຄິດໄປເອງເຈົ້າກ່ອນແດ່ ບ່າວບອດ. ໄປເອງເນາະ. ໂອ້ຍ ເວົ້າຜູ້ສາວໄປຊິເລຍລີ້ນແລັບໆ ກໍບໍ່ໄດ້ເດ້. ເຈັບສົບບໍ່? ດີແລ້ວ. ດີແລ້ວບໍ່? ດີແລ້ວໄດ໋. ໂອ້ຍ ໄປເຮັດບຸນເຮັດຫຍັງໄດ້ຈະໄປ. ມີແຕ່ວ່າ ຢາກຊວນທີມງານໄປອັບເດດເບິ່ງເນາະ. ເຜັດໄດ້ແລ້ວ ແຕ່ວ່າເຮົາດຶງ ຢາກໄປໃຫ້ໄປດຶງວິວຊ່ອຍກັນ. ດຶງຊ່ອຍກັນ ໄປປັ້ນເບິ່ງລາວ ຄົນເຫັນຫຼາຍວ່າ ໃຫ້ຄົນເຫັນຫຼາຍ ໃຫ້ຜູ້ຫຼັກຜູ້ໃຫຍ່ເຂົ້າເຖິງ ເພາະຊີວິດລາວໜ້າສົງສານຢູ່ເດ້. ລາວເສບຢາຢູ່ ແຕ່ວ່າລາວດຸເນາະ ລ້ຽງແມ່ລ້ຽງຫຍັງລາວ ລາວຖືກອັນນັ້ນ. ຕິດຢາບໍ່ດຽວນີ້? ບໍ່ໄດ້ຕິດດອກ ລາວຈ່າຍສົດ ລາວວ່າໄປແຕ່ລະເທື່ອນະ. ແລ້ວ ຄືແບບນີ້ ຄືລາວຖືກຂາຍບໍ່ ວຽງ ລາວເວົ້າກັບເຈົ້ານະ? ແມ່ນໆໆ ດຽວມື້ນີ້ຂ້ອຍຊິໄປແບບສຳພາດລາວແບບອັນໃຫ້ລະອຽດກ່ອນ. ໂຕຕໍ່ໂຕບໍ່? ຊິໄປອີກບໍ່ມື້ນີ້ກໍໄດ້? ໄປ ໄປ. ໄປບໍ່? ຂ້ອຍຍັງບໍ່ໄດ້ໄປມື້ນີ້ ວ່າຊິເມືອຈາກນີ້ຊິລົງໄປນຳຫຼານຢູ່ ສະຫວັນບໍ່? ແມ່ນ. ຂ້ອຍເຫັນຢູ່ຄລິບບໍ່ດີ. ຢ້ານວ່າເມືອຄອບເມຍກ່ອນ. ບໍ່. ເປັນຫຍັງ ໃຜເປັນຫຍັງຫັ້ນນະ? ບໍ່ ໂອ້ຍ ຫຼານນ້ອຍເປັນປອດ. ລູກເບົາຫຼີບໍ່? ບໍ່ ລູກອັນອ້າຍ. ລູກອ້າຍວຽງ. ໂອ້ ຊ່າງວຽງ. ເພິ່ນເປັນຜີໃສ່ປອດວ່າຊັ້ນ. ເອົາແລ້ວ 50-50. ເອົາແລ້ວ ຊ່າງວ່າແທ້ບາດນີ້. ອຸກໃຈເຈົ້າ. ເປັນຢູ່ໃນບໍ່? ຕ້ອງໄດ້ໃສ່ອົກຊີຕະຫຼອດ. ມັນເປັນຫຍັງ ມັນເປື່ອຍຢູ່ໃນບໍ່ ຫຼືວ່າແນວໃດ? ຮອດສະຫວັນແລ້ວ. ຮອດແລ້ວ. ເດັກນ້ອຍອາຍຸເທົ່າໃດອັນນະ? ອາຍຸ 4 ປີ. 3 ປີ. 3 ປີ 4 ປີນີ້ເນາະ. ເອົາແລ້ວ ເວົ້າເປັນຕາ ຕົກໃຈແທ້ເຮີ້ຍ. ຕົກໃຈໄດ໋ ຂ້ອຍຍັງຕົກໃຈ ບໍ່ມ່ວນ. ມັນເປັນຢູ່ໃນບໍ່ ອັນເປັນນະ? ເປັນ ໄປເອັກຊະເຣສ່ອງເບິ່ງ ເຂົາວ່າເປັນຕຸ່ມໃນປອດ. ແລ້ວເພິ່ນເວົ້າວ່າເປັນຜີໃສ່ປອດນະ. ເອົາແລ້ວ ຫັນໃຈບໍ່ໄດ້ ຕ້ອງໄດ້ໃສ່ອົກຊີຕະຫຼອດ ຈົນຕ້ອງມີເຄື່ອງຊ່ວຍຫາຍໃຈ. ມີແຕ່ວ່ານັ້ນ ຄຳວ່າທາງນັ້ນເຮົາກໍແມ່ນເຮົາຂວມໄປມຸກພຸ້ນເນາະ. ຂວມມຸກແລ້ວຊິ ປາດອອກ ນັ້ນກວ່າ ຮ້ອຍກວ່າ. ມັນໄວເດ້. ແມ່ນ ມີລົດລາງເອົາໄປໄດ້ຢູ່ບໍ່ ໄປມຸກ? ບໍ່ມີເດ້. ຄັນວ່າມີຫຍັງກໍເອີ້ນໂທຫາເດີ ໂທຫາຂ້ອຍ. ມີຫຍັງຊິປຶກສາເດີ. ໄດ້ ໄດ້ ຂ້ອຍພາໄປໄດ້ ບໍ່ຍາກດອກ. ໄດ້ ຈະປະຈະຖິ້ມກັນໄດ້. ບໍ່ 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 ໂອ້ຍ ກະເປົາແກ້ງດຽວກັນພໍແຮງແດ່ເນາະ. ມີແຕ່ວ່າມີຫຍັງກໍໂທໃສ່. ໂທໃສ່ ຂ້ອຍກັບບ່າວວຽງກໍຊິແລ່ນອອກມາດອກ. ໂດຍ ໂດຍ. ແຕ່ວ່າຄັນລົດມັນຂັບມັນຫຍັງກໍບໍ່ແມ່ນ ບ່າວວຽງນັ່ງກະບະຢູ່ນອກ ບ່າວວຽງ. ເອີ ຢູ່ໃສກໍໄດ້ດອກຂ້ອຍນະ. ມີຢູ່ບໍ່ ອັນເຈົ້າບັດສະປອດເຈົ້າມີຢູ່ບໍ່? ບັດຜ່ານແດນກໍໄດ້. ບໍ່ມີເດ້. ອັນແລ້ວຂ້ອຍບອກກັນ ສຳຄັນນະ ເຮັດໄວ້ບັດຜ່ານແດນນະ 200,000 ກີບ ເຮັດໄວ້ໂລດ ເທົ່າໃດເດືອນ 200,000 ກີບ. 200,000 ກີບ ເທົ່າໃດເດືອນ ເພື່ອມັນຊິເບິດບັດຂຽວນະ. ແລະຄຳວ່າເຮົາບໍ່ມີນີ້ ເຮົາໄປແລ່ນເຮັດບັດຂາວ ມັນ 150,000 200,000 ໄດ້ໃດ ໄດ້ມື້ດຽວຫັ້ນນະ. ໄປຊົ່ວຄາວ 3 ມື້. ໄດ້ຢູ່ ເຮັດແລ້ວຊິໃຫ້ເພິ່ນເຮັດໃຫ້ຢູ່. ອັນນີ້ຊຸມເຈົ້າມີໜຶ່ງ ສຳມະໂນຄົວນະ ສຳມະໂນຄົວກັບອັນ ກັບຮູບ ຄືແບບນີ້ແຫຼະ ຂະມັງນີ້ເຮົາກະຈວດຄາວດຽວ ມັນກະງ່າຍ ບໍ່ເສຍເງິນບໍ່ຫຼາຍ. ໄດ້ໄປເຮັດເນາະ ບໍ່ໄດ້ເນາະ. ເອີ ມີເວລາເຮັດ. ສົມມຸດວ່າເຮົາຢາກມີວຽກມີງານ ເຮົາຂວມໄປມຸກມັນງ່າຍ. ມີແຕ່ຖາມເພິ່ນຄັກໆແຫຼະ ຄັນວ່າມັນບໍ່ຄັກບໍ່ແນ່ກະບ່ອນມັນຊຸດພຸ້ນແຫຼະ ໄປບ່ອນມັນຊຸດ. ມຸກເນາະ. ອີ່ຕົນຫຼານເດ້ເຮີ້ຍເນາະ ເດັກນ້ອຍ. ຢູ່ຝັ່ງໄທເຂົາຜ່າໄດ້ກໍບໍ່ຈັກ. ຈັກຜ່າບໍ່ຜ່າ ເຮົາຕ້ອງໃຫ້ເພິ່ນເບິ່ງ. ແນວມື້ນັ້ນເນາະ ຜົວ ກໍຍັງໄປຊຸດຢູ່ພຸ້ນ. ໄປລົງໄປນີ້ບໍ່ແມ່ນວ່ານີ້ດອກ ມັນຢູ່ລາວເຮົາກະລາງເທື່ອກະມັນຊ້າເນາະ ເຮົາບັດໃຈຮ້ອນຫັ້ນນະຕຸ. ອັນນີ້ກໍຈັກຊິເວົ້າ ຈັກຊິວ່າຈັກໜ້ອຍ ມັນຊິຜິດເພິ່ນເນາະ. ແມ່ນ. ເຮົາຢາກນັ້ນ ມີແຕ່ວ່າ ເພິ່ນກະອາດຊິ ເວົ້າງ່າຍໆວ່າເຄື່ອງໝອກເຄື່ອງມືເນາະ ແມ່ນໆ ກັບຄວາມຊ່ຽວຊານນີ້ແຫຼະ ມັນຄົນນັ້ນ. ຖາມເບິ່ງ ລົດຂ້ອຍນີ້ກໍໄປໄດ້ຢູ່ ລົດຂ້ອຍຂ້າມໄປມັນກໍບໍ່ຍາກດອກ ຂ້ອຍນັ້ນຢູ່. ໂອເຄ ໂອເຄ ຂ້ອຍຈົບຄລິບກ່ອນເດີ ເດີ. ໂດຍ ໂດຍ ໂດຍ. ໂອເຄ ສະບາຍດີ. ເບິ່ງ ຂ້ອຍໄປອັບເດດເບິ່ງກ່ອນເດີບັດນີ້. ເບິ່ງດູແມ່ນຫຍັງ. ພີ່ນ້ອງເອີຍເນາະ ມີແຮ່ມີຊາຍບາດນີ້ ຊິເອົາມາຕັ້ງເສົາເຮືອນໂຕຂ້ອຍຊື້ມານັ້ນບໍ່ອັນນີ້? ຮະ ເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳເດີພີ່ນ້ອງເອີຍ. ນີ້ ອັນນີ້ກະດິນບລັອກ ແລະກະດິນບລັອກ ແລະກະອັນ ທໍ່ນີ້ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກທໍ່ ຫົກທໍ່ໄດ໋ພີ່ນ້ອງ. ຫົກທໍ່ ເນາະ ຫົກທໍ່ເບິ່ງເດີ. ຫົກທໍ່ນີ້ເພິ່ນຊິເອົາລຽນກັນສອງຕິ ອັນນີ້ ຢ້ານໄດ້ຂຸດອີກຢູ່ໄດ໋ນີ້. ອັນນະ ບໍ່ບອດ ອັນ ເຮົາລຽນກັນນີ້ ເຮົາລຽນສອງທໍ່ຕິ ເອົາລົງໄປສາມຕິ ຢ້ານໄດ້ຂຸດອີກເນາະ ມັນຕື້ນໆໜຶ່ງ ບໍ່ພໍ ຕື້ນໆໜຶ່ງ. ຂ້ອຍວ່າບໍ່ພໍພີ່ນ້ອງເອີຍເນາະ ສາມທໍ່ນະ. ອັນນີ້ເສົາພີ່ນ້ອງເອີຍເນາະ ມາເບິ່ງເສົາ ເສົາເກົ້າຕົ້ນເນາະ ເສົາເກົ້າຕົ້ນ ເສົາເກົ້າຕົ້ນ. ນີ້ເນາະ ແລ້ວກະຄືເວົ້າຫັ້ນແຫຼະທຸກຄົນ ເຮົາກະປ່ຽນແຜນແລ້ວເດີ ທີ່ວ່າເຮົາຊິຕັ້ງເຮືອນຢູ່ນີ້ນີ້ ເຮົາບໍ່ໄດ້ຕັ້ງເນາະ ຫຼືວ່າຍົກເລີກຢູ່ນີ້ ຍົກເລີກອອກໄປ ເພາະວ່າມັນ ເຮົາຄະລຳຫັ້ນນະເນາະ ເຮົາອາດຊິຍ້າຍອັນນີ້ເອົາໄວ້ ແຕ່ວ່າກະໃຫ້ຄຳຫຼ້ານະເຈື່ອນລົງພີ່ນ້ອງເນາະ ໃຫ້ຄຳຫຼ້າເຈື່ອນລົງ ແລ້ວກະໄວ້ປູກຜັກປູກຫຍັງເນາະ ປູກຜັກປູກຫຍ້າແມ່ນຫຍັງຫັ້ນແຫຼະພີ່ນ້ອງເອີຍເນາະ ມັນງາມເດ້. ເນາະ ໄປພີ່ນ້ອງ ບັດນີ້ກະດຽວຊິໂງມໄປລົມກັບຄຳຫຼ້າກ່ອນບັດນີ້ ຄຳຫຼ້າກັບລູກເພິ່ນ. ລົດເຮົາກໍຂີ່ເຂົ້າມາໃນເລີຍເດ້ລົດ. ຮະ ສະບາຍດີ ສະບາຍດີໄວ້ແມັກ. ສະບາຍດີ ສະບາຍດີແມ່. ໂຕວ່າແມ່ນຫຍັງແມັກ? ຫຶ? ຢ້ານເດ້. ຢ້ານພີ່ສັງ? ໄມ້ຊື່ຊິວ່າຢ້ານ. ຄຳຢ້ານເດ້ຢ່າດື້ເດີ. ຢ້ານໄມ້ເດ້. ສະບາຍດີເດ້ແມັກ ສະບາຍດີເພິ່ນໄດ້ບໍ່? ສະບາຍດີແມ່. ສະບາຍດີເພິ່ນໃໝ່ແມ່. ສະບາຍດີປ້າລຸງດູ. ສະບາຍດີ. ສະບາຍດີດູ. ນີ້ຢ່າອາຍ. ພີ່ນ້ອງເອີຍ ສະບາຍດີອີກເທື່ອໜຶ່ງ. ເປັນໄດຄຳຫຼ້າ? ບາດນີ້ຄຳຫຼ້າຊິໄດ້ຫ້ອງນ້ຳແລ້ວໄດ໋ບາດນີ້ ພີ່ນ້ອງເອີຍ. ຊິໄດ້ຫ້ອງນ້ຳແລ້ວໄດ໋ເນາະ ຊິມີຫ້ອງນ້ຳ ຊິມີຫ້ອງນ້ຳແລ້ວເນາະ. ໃຜຊື້ມາໃຫ້? ບ່າວບອດ. ບ່າວບອດ. ຜູ້ໃຫຍ່ທາງໃດຮູ້ຊື່ເພິ່ນແຫຼະ? ຊື່ຫຍັງ? ລາວບອກຢູ່ບໍ່? ບອກຢູ່ ລືມແລ້ວ. ຫັ້ນ ບ່າວບອດ ລືມແຫຼະຊື່ຜູ້ໃຫຍ່. ເອື້ອຍພິມ. ເອື້ອຍພິມບໍ່? ແມ່ນບໍ່? ບ່າວບອດ. ເອື້ອຍພິມ. ຖືວ່າໄດ້ຄົບເບິດ ຄ່າຊອກຄ່າຊ່າງມີເບິດ. ໂດຍ. ໃຜເປັນຄົນຊິມາເຮັດຊະ? ຊ່າງແກ້ວ. ຊ່າງແກ້ວ ລຸງແກ້ວເນາະ. ໂດຍ. ກໍໄດ້ວ່າເຈົ້າຊິເຮັດເອງບໍ່? ບໍ່ເປັນ. ຮະ? ຢ້ານມັນກິນ ງູກິນຂຽດ. ຢ້ານງູກິນຂຽດ. ມັນເປັນແບບໃດງູກິນຂຽດ? ດຽວບ່ອນປຸ້ງບ່ອນແວະ ບ່ອນປຸ້ງບ່ອນແວະ ມັນຊິຄົດຊ້າຍຄົດຂວານະ. ແບບທ້ອງມັນນະບໍ່? ໂດຍ. ແບບທ້ອງງູກິນຂຽດ. ເນາະ. ໂດຍ. ກໍຖືວ່າມີແຕ່ສິ່ງດີໆເດ້ທຸກຄົນເລີຍເນາະ. ກະຢາກນອນກໍນອນລົງໂລດ ນອນລົງໂລດແມັກ ນອນໂລດຕຽງນະ. ໃຊ້ລຸງວຽງ ໃຫ້ລຸງວຽງໄປເອົາໝອນມາໃຫ້ໄປ. ໄປເອີ້ນບອກລາວໄປ ໄປແມ ເອີ້ນບອກລຸງວຽງນະ. ລຸງວຽງເອົາໝອນມາໃຫ້ແດ່ ຊິນອນນີ້ຊິດອກ ແມ່ແມັກ. ຖືວ່າກໍມີແຕ່ຂ່າວດີທຸກຄົນເອີຍເນາະ ກໍມີແຕ່ຂ່າວດີໄດ໋ ທີ່ວ່າມີຊີວິດທີ່ດີຂຶ້ນຫຼາຍໄປແລ້ວບາດນີ້ ຄຳຫຼ້າເນາະ. ໂດຍ. ແຕ່ໃຫ້ຄຳຫຼ້າ ຄືແມ່ນວ່າອັນນັ້ນດອກ ພີ່ນ້ອງ ຂໍເພີ່ມເຕີມອີກແດ່ ມີແຕ່ວ່າຄືຊ່ວງເວລານີ້ຫັ້ນນະທຸກຄົນ ບໍ່ແມ່ນວ່າຄຳຫຼ້າຂີ້ຄ້ານ ແຕ່ລະກະບໍ່ໃຫ້ຄຳຫຼ້າເປັນຄົນຂີ້ຄ້ານໃດ໋. ຄືຊ່ວງເວລານີ້ເປັນຫຍັງຈັ່ງໃຫ້ຄຳຫຼ້ານະຢູ່ໜີເນາະ ຢູ່ໜີ ຄືທຸກຄົນໃຫ້ເຂົ້າໃຈໃນການຖ່າຍຄລິບຫັ້ນແຫຼະ ເພື່ອວ່າເຮົາຢູທູບນີ້ມານີ້ເນາະ ກໍຕ້ອງເຫັນຄຳຫຼ້ານີ້ຢູ່ດິນຢູ່ເຮືອນເຈົ້າຂອງ ເພາະວ່າເຮົາຖ່າຍແລ້ວເຮົາອັບເດດໃນການຊ່ວຍເຫຼືອຄຳຫຼ້າ. ຄັນວ່າຄຳຫຼ້າຊິໄປເຮັດວຽກເຮັດງານ ຫຼືວ່າຮັບຈ້າງທາງອື່ນ ພັດມັນຊິຫາກັນຍາກເນາະ. ໂດຍ. ມາແລ້ວກໍຊິບໍ່ເຫັນກັນ ມີແຕ່ຢູ່ເຮືອນເຮົາກະ ມັນກະແນວເຮັດກະຫຼາຍເດ້ພີ່ນ້ອງ ຄຳຫຼ້ານີ້ ແນວເຮັດລາວກະຫຼາຍ ບໍ່ຈັກຊິຖາງປ່າ ຖາງຫຍ້າ ຖາງຫຍັງ ຫຼືວ່າເຈື່ອນໂພນນະ ເຈື່ອນຢູ່ບໍ່? ເຈື່ອນລົງຢູ່ບໍ່? ເຈື່ອນຢູ່. ເຈື່ອນໂພນແດ່ ຂຸດຂຸມຫ້ອງນ້ຳແດ່ເດ້ພີ່ນ້ອງ ຊ່ວງນີ້ເນາະ ກະເລີຍວ່າຕ້ອງໄດ້ຢູ່ປະຈຳຢູ່ນີ້ເນາະ ຄຳຫຼ້າເນາະ. ໂດຍ. ແຕ່ວ່າບັດຊ່ວຍເຫຼືອແລ້ວ ບັດວ່າບັດອີ່ຫຍັງອີ່ຫຍັງມັນຄົງທີ່ແລ້ວກະ ຄຳຫຼ້າກໍຕ້ອງໄປຫາວຽກເຮັດງານທຳໄດ໋. ໂດຍ. ໂຕໃດທີ່ຖະໜັດ ຖະໜັດແດ່ຄຳຫຼ້າ ຄຳຫຼ້າທີ່ຜ່ານມາແບບເຮັດວຽກເຮັດງານຫາເງິນນີ້? ໂຕໃດກໍໄດ້. ເຮັດໄປທົ່ວເລີຍ. ໂດຍ. ປຸ້ນຈີ້ຊິງຊັບ ບໍ່ໄດ້ໂຕນີ້. ຮະ? ບໍ່ໄດ້ ບໍ່ເອົານຳ. ງວກໜ້ານີ້ບໍ່ເອົາບໍ່? ບໍ່ເອົາ ບໍ່ເອົາເດີພີ່ນ້ອງເດີ. ປຸ້ນຈີ້ນີ້ບໍ່ໄດ້ ບໍ່ໄດ້ຕິ? ໂດຍ. ພໍຫຍອກເພິ່ນພີ່ນ້ອງເອີຍເນາະ. ໄຖນາ? ໂດຍ ໄດ້. ເປັນ? ໂດຍ. ກ່ຽວເຂົ້າ? ເປັນ. ດຳນາ? ໄດ້ຢູ່. ລົກກ້າ? ໄດ້. ຂຸດຈິລໍ? ໄດ້ຢູ່. ຫາໜໍ່ໄມ້? ໄດ້ຢູ່. ຫາເຫັດ? ໄດ້ ໂຕນີ້ກະ. ຕັດໄມ້ ຕັດຟືນ? ໂດຍ. ເຮັດເຕົາ? ໂດຍ. ເປັນພີ່ນ້ອງເອີຍເນາະ. ມີຫຍັງແດ່ ມີຫຍັງແດ່ທີ່ຄິດວ່າທີ່ຜ່ານມາ ອັນຄຳຫຼ້າແບບເຮັດວຽກຫາເງິນຫາຫຍັງນຳບ້ານນຳເມືອງນີ້ ເຮັດຫຍັງແດ່ທີ່ຄຳຫຼ້າຜ່ານມານີ້? ເຮັດ ເບິດຄົບເລີຍ. ແລ້ວແຕ່ອັນເຂົາ ຊາວບ້ານເພິ່ນຊິຫາ. ໂດຍ. ເພິ່ນຊິໃຫ້ໄປຊ່ອຍ. ໂດຍ. ແບກຫາບຫາມຫຍັງໄດ້ເບິດ. ໂດຍ. ໄປປ້ານນັ້ນປ້ານນີ້ ປ້ານຄະນາ ປ້ານຫຍັງ ປ້ານພາຍ ຫາປູຫາປາໄດ້ເບິດ. ໂດຍ. ກະຖືວ່າກະບໍ່ເລືອກເນາະ ຄຳຫຼ້າເນາະ. ໂດຍ. ເຮັດເບິດ. ແຕ່ວ່າອາຊີບປຸ້ນຈີ້ນີ້ພັດງ່າຍເດ້ ບໍ່ເມື່ອຍ ເຮົາບໍ່ເອົານຳ. ບໍ່ໄຫວເນາະ ບໍ່ໄຫວ ບໍ່ດີພີ່ນ້ອງເອີຍ. ຈະໄດ້ຊ່ຳຕູ້ຊິດໄປສົ່ງເຂົ້າມື້ນັ້ນອີກແລ້ວ. ລາວຍັງຮູ້ຈັກເລີຍພີ່ນ້ອງເນາະ. ບັດນີ້ມືເດ້ ມືເດ້ ບັດນີ້ເຊົາແລ້ວບໍ່? ບັດນີ້ເຊົາແລ້ວເນາະ. ໂດຍ. ເຊົາ ແຕ່ວ່າໂຕນີ້ແຂງເລີຍພີ່ນ້ອງເອີຍ. ເປັນແນວນີ້ ເປັນແບບນັ້ນໂປເລີຍເນາະ. ເດ້ ມືຄຳຫຼ້າເນາະ. ເປື່ອຍເບິດຕອນນະພີ່ນ້ອງເອີຍເນາະ. ເບິ່ງ ບັດມາເບິ່ງດູຕອນນີ້ ໃຫ້ອັນຄຳຫຼ້າເຍືອງໃຫ້ແມ່ໆ ພໍ່ໆ ເບິ່ງດູ. ອັນນີ້ ຕອນຕູ້ຊິດອັນໃຫ້ທຸກຄົນເບິ່ງຊຸດກ່ອນນັ້ນ ຖືວ່າເປື່ອຍເບິດເດ້ນີ້ ແຖວນີ້ ແຖວນີ້ ອັນນີ້ໂປເດ້ ອັນນີ້ຈົນເປັນຮູ ອັນນີ້ນະ ຫັ້ນນະ ຮູນີ້ເນາະ. ມັນເລີ່ມຈາກເຊົາແລ້ວເນາະ ຄຳຫຼ້າ ຮູໂຕນີ້ເນາະ. ເຫັນບໍ່ພີ່ນ້ອງນີ້ ເປັນແຕ່ດົນແລ້ວນີ້ 4-5 ປີ 5-6 ປີແລ້ວນີ້. ລາຍມືກໍເຫັນແລ້ວ ລາຍມືເລີ່ມມາແລ້ວບໍ່ບັດນີ້? ໂດຍ. ມັນເຈັບນີ້ເຮີ້ຍ ລາຍມື ມັນເຈັບເດ້ນີ້ ລາຍມືເລີ່ມມາແລ້ວບັດນີ້ຕິ. ໂດຍ. ຖິ້ມເດ້ມື ຫັກມືຖິ້ມບໍ່? ຫັກມືພໍ່ຖິ້ມບໍ່? ໂຕຢ່າດື້ເດີແມັກເດີ ຄືວ່າເດັກນ້ອຍພີ່ນ້ອງເອີຍເນາະ. ຖ້າລາວຮູ້ຄວາມກວ່ານີ້ ເຮົາຈັ່ງສອນ. ບັດນີ້ເດ້ ຄິດວ່າວາງແຜນອະນາຄົດ ວາງແຜນໃຫ້ລູກຢູ່ບໍ່? ບັດລູກໃຫຍ່ຈັກໜ້ອຍນີ້ຊິເຮັດຈັ່ງໃດ? ຫຶ? ເອົາເຂົ້າໂຮງຮຽນກ່ອນ. ຢາກເອົາລູກເຂົ້າໂຮງຮຽນ? ໂດຍ. ແລ້ວໄປເຮັດວຽກ. ຢາກເຂົ້າໂຮງຮຽນຢູ່ບໍ່? ຮະ? ໂຕຢາກໄປຢູ່ບໍ່ໂຮງຮຽນ? ໄປເອົາ. ເຂົ້າໜ້ອຍໜຶ່ງ ນ້ອງເບວເຂົ້າໄດ້ແຕ່ວັນນະ. ຢາກເຂົ້າໜ້ອຍໜຶ່ງ ຢາກເຂົ້າໜ້ອຍໜຶ່ງ ບໍ່ຢາກເຂົ້າເຫິງບໍ່? ຫາກຄັນວ່າລາວຕິດໝູ່ຕິດຫຍັງແລ້ວ ລາວຫາກຢາກອັນນັ້ນດອກ. ສົມມຸດວ່າພີ່ນ້ອງເອີຍເນາະ ເອົາລູກ ບັດເອົາລູກໄປໂຮງຮຽນ ມັນກໍບໍ່ຄືໂຮງຮຽນໃນເມືອງເດ້ ແບບວ່າເຮົາໄປຝາກ ແລ້ວຕອນແລງໄປເອົາເນາະ. ໂດຍ. ອັນນີ້ຄືຈັກໂມງເພິ່ນເລີກ ຄືໄປໂຮງຮຽນ? ເລີກຕອນທ່ຽງກໍເມືອ. ຕອນທ່ຽງກໍໄປເອົາ ຫຼືວ່າ ໂດຍ ຊິຈັກຍ່າງມາເອງຢູ່ບໍ່ຊ່ຳນີ້? ກໍໄປນຳເຂົາເອື້ອຍຫັ້ນແຫຼະ. ຢ້ານໄປທົ່ວທີບເນາະ. ໂດຍ. ຢ້ານລົງນ້ຳລົງໃນເດ້. ໄປນຳເຂົາເອື້ອຍ. ໃຫ້ຝາກໄປນຳເອື້ອຍ. ເຂົາມວຍພະ. ໄປແຫຼະ ຄືຄຳຫຼ້າກໍ ຄັນຊິໄປເຮັດວຽກເບິດມື້ເລີຍກໍ ມັນຊິໄດ້ບໍ່ຄຳຫຼ້າ? ໄດ້. ຮະ? ໄດ້ຢູ່. ລາວຊິຢູ່ກັບຜູ້ໃດຊະ? ຢູ່ກັບເຂົາ. ບໍ່ເຫັນແລ້ວແຄ່ນີ້. ບໍ່ເຫັນ ຢູ່ໄປຈົນຄ່ຳຈົນຫຍັງຕິ ເຊົ້າເຈົ້າມາ. ໂດຍ. ຄຳຫຼ້າກໍໄປຫາຮັບຈ້າງຮັບຫຍັງໄປເນາະ. ໂດຍ. ແຕ່ວາງແຜນໄວ້ຢູ່ແລ້ວວ່າແນວໃດກໍຊິໃຫ້ລູກໄດ້ເຂົ້າໂຮງຮຽນ. ໂດຍ. ຊິບືນໃຊ່ເນາະ. ໂດຍ. ດີ ເຮົາຕ້ອງໄດ້ໃຫ້ລູກເຮົາເຂົ້າ ຊ່ຳວ່າບໍ່ໄດ້ຈົບກະໃຫ້ລາວອ່ານອອກຂຽນໄດ້. ໂດຍ. ເພາະວ່າໄປບ່ອນໄກບ່ອນຫຍັງເນາະ ໄປໄທໄປຫຍັງກະຈັ່ງ ຄືວ່າໃນຈັ່ງອັນ ອ່ານອອກເນາະ ເພິ່ນກະຈັ່ງບໍ່ຕົວະ ໃຜກະຈັ່ງບໍ່ຕົວະເຮົາ ເພາະເຂົາບໍ່ຕົວະວ່າຊັ້ນຊະ. ດຽວພາ ດຽວໃຫ້ເພິ່ນພາລູກໄປກິນເຂົ້າກ່ອນ ລູກເພິ່ນກໍຢາກເຂົ້າ. ຄຳຫຼ້າ. ໂດຍ. ຝາກຫຍັງເຖິງຜູ້ຫຼັກຜູ້ໃຫຍ່ແດ່ ທຸກໆທ່ານ FC ທຸກຄົນ ທຸກຄົນທີ່ຢູ່ຄຽງຂ້າງເປັນກຳລັງໃຈໃຫ້. ຝາກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຢູ່ດີມີແຮງ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນເດີ ແບມືມາໄດ້ຄຳມະນີແກ້ວເດີ ອາຍຸໝັ້ນຂວັນຍືນເດີ 100 ປີ 1000 ປີເດີ ສາທຸ. ປາໂທ້ 100 ປີ 1000 ປີ. ໂດຍ. ຊິຢູ່ກັນ 1000 ປີພຸ້ນບໍ່? ແຕ່ເອົາໄປແມັກ ຢາກເຂົ້າບໍ່? ຮະ? ໄປ ເອົາໄປ ເອົາກິນເຂົ້າກັບຫຍັງ ປ່ອງປາບໍ່? ກິນແລ້ວປ່ອງປາຊື້ວານນີ້. ກິນແລ້ວ. ໄປ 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 ພາໄປ ພາໄປໂລດ. ຕອນນີ້ແອ່ວຫຼາຍເທື່ອ ບໍ່ພາໄປເທື່ອອາລະວາດເດ້ເນາະແມັກ. ໂອເຄ ພີ່ນ້ອງເອີຍເນາະ ອ້າວ ກະຖືວ່າ ຄຳຫຼ້າກະ ຊ່ວງນີ້ກະຖືວ່າມີຊີວິດທີ່ດີຂຶ້ນຫຼາຍ ພີ່ນ້ອງເອີຍເນາະ. ມີຊີວິດທີ່ດີຂຶ້ນຫຼາຍແລ້ວ ພີ່ນ້ອງເອີຍເນາະ ເປັນໄປໃນທິດທາງທີ່ດີ. ແຕ່ຄືວ່າແຫຼະ ພໍ່ລູກອ່ອນທຸກຄົນ ຖ້າຜູ້ໃດມີລູກ ຊ່ຳພໍດີໝໍແມັກນີ້ ພໍດີປະບໍ່ໄດ້ເລີຍ ປະໜ້ອຍໜຶ່ງພັດຢ້ານໄປທົ່ວທີບ ຢ້ານກິນທົ່ວທີບ ຢ້ານເຫັນນ້ຳກໍລົງໄປອາບນ້ຳ ອາບນ້ຳໜອງສະ ບໍ່ ຫຼືວ່າໄປທົ່ວທີບ ເຫ່ຍເສຍເນາະ. ມັນມີຫຼາຍເດ້ໃນໂລກນີ້ ແຮ່ງ ໂອ້ຍ ຈັກຊິວ່າຈັ່ງໃດທຸກຄົນເອີຍ ເປັນຫ່ວງເດ້ ເປັນຫ່ວງ ເປັນຫ່ວງ. ນອກຈາກວ່າຈົນທ້າວແມັກນີ້ໃຫຍ່ອາຍຸ 10 ປີ 10 ປີຂຶ້ນໄປ ຫຼືວ່າ 8-9 ປີ ຈົນຊ່ຳເຂົາເອື້ອຍເພິ່ນຈັ່ງຮູ້ຈັກຄວາມ ຄຳຫຼ້ານີ້ຈັ່ງຄິດວ່າໄປຫາເງິນຫາຄຳໄດ້ເນາະ ຫຼືວ່າວາງໃຈໃຫ້ລູກນີ້ຝາກໄວ້ນຳຜູ້ຢູ່ໃກ້ຫຍັງໄດ້ເນາະ. ອັນຕະລາຍທຸກຄົນເອີຍເນາະ ຖືວ່າຍັງຄຳຫຼ້ານີ້ຍັງເປັນຫ່ວງລາວຢູ່ເດ້. ລ້ຽງລູກຜູ້ດຽວ ມັນຫຼາຍອັນຫຼາຍຢ່າງທຸກຄົນເອີຍເນາະ ເຂົ້າໃຈຫົວອົກຄົນເປັນພໍ່. ໂອເຄພີ່ນ້ອງ ຈັ່ງໃດກໍຝາກທຸກຄົນນະ ເປັນກຳລັງໃຈໃຫ້ຄຳຫຼ້າແດ່ເດີທຸກຄົນເດີ. ຖ້າຜູ້ໃດຢາກສົ່ງກຳລັງຈິດກຳລັງໃຈແບບໃດກໍໄດ້ ພີ່ນ້ອງຄອມເມັນເຂົ້າມາ ຫຼືວ່າຢາກຊຸດຢາກຊ່ວຍກັນ ຈັ່ງໃດກໍແລ້ວແຕ່ດອກພີ່ນ້ອງ. ບໍ່ຜ່ານຕູ້ສິດກະໃຫ້ຜ່ານຫຼາຍໆຄົນທີ່ມາຖ່າຍນຳກັນ ກະຕູ້ສິດກະຍິນດີນຳພີ່ນ້ອງ. ສຳລັບຄລິບນີ້ຕູ້ສິດກໍຕ້ອງຂໍຂອບບຸນຂອບຄຸນ FC ພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ທຸກຄົນທຸກທ່ານ ທີ່ຄອຍຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້. ສຸດທ້າຍນີ້ຊິໄດ້ກ່າວຄຳວ່າສຳບາຍດີທຸກຄົນ ສະບາຍດີ ສະບາຍດີ.